ສະບາຍດີທຸກຄົນ，大家好，欢迎大家来到我的频道。今天我要带大家学习汉语。 ມື້ນີ້ 老师 ຈະພາທຸກຄົນມາຮຽນຕໍ່ບົດທີ 5 ຫຼືວ່າ EP ທີ 5 ເນາະ. ໂອເຄ ເພື່ອບໍ່ໃຫ້ເສຍເວລາ ພວກເຮົາໄປຮຽນນຳກັນ. 好的，我们来看第五课。第五课，我爱我家。第五课，我爱我家。 ບົດທີ 5 ຂ້ອຍຮັກຄອບຄົວຂອງຂ້ອຍ。我爱我家。好的，首先我们来看一下我们的生词。生词共有七个生词。 ເຮົາມາເບິ່ງຄຳສັບເນາະ. ຄຳສັບຈະມີທັງໝົດຢູ່ເຈັດຄຳສັບ. ເຮົາມາເບິ່ງນຳກັນ. ຄຳສັບທີໜຶ່ງ 第一个生词读家，家，鸡鸭家，第一声家是什么呢？就是ເຮືອນ ຄອບຄົວ 家。第二个生词这，这，zh e zh，第四声读这，这，这是什么呢？这就是ນີ້ ບ່ອນນີ້ 这，这。下一个，第三个生词呢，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 意思就是ເດ 呢，呢 ແປວ່າເດ。下一个，第四个生词脏，脏是什么呢？脏就是ເປື້ອນ z ang脏，第一声脏 ເປື້ອນ。好，下一个，第五个生词哦，哦，o，第四声读哦，哦，意思就是哦，哦。好，下一个，第六个生词对不起，对不起，对不起，d ui 对，第四声对不起，b u 不，对不起，起，起，第三声读起，对不起，意思就是ຂໍໂທດ 对不起。好，最后一个，没关系，没关系，m ei 没，第二声读没，g 关，关，关，第一声读关，西，没关系，没关系，意思就是ບໍ່ເປັນຫຍັງ。好的，生词我们都学了。ຕໍ່ໄປພວກເຮົາໄປເບິ່ງບົດສົນທະນານຳກັນ。接下来我们来看一下我们今天的课文。好，我们来看课文。课文有两位同学，他们打招呼。我们来看一下，有两位同学，他们谈什么呢？好，我们来看，有王小华和张小强。 ຢູ່ໃນບົດສົນທະນານີ້ຈະມີສອງຄົນ ກໍຄື ຫວາງ ສາວ ຫວາ ແລະ ຈາງ ສາວ ສຽງ. ພວກເຮົາມາເບິ່ງນຳກັນວ່າເຂົາເຈົ້າລົມຫຍັງ ເຂົາເຈົ້າລົມອີ່ຫຍັງກັນເນາະ. 好的，我们来看王小华，他说：你好，你好。意思就是ສະບາຍດີ ສະບາຍດີ。张小强也说：你好，你好，ສະບາຍດີ ສະບາຍດີ ສະບາຍດີ 哈，你好。好，王小华再说：我是王小华，你呢？我是王小华，你呢？意思就是 ຂ້ອຍແມ່ນ ສາວ ຫວາ ຫວາງ ເຈົ້າເດ? 我是王小华，你呢？张小强回答说：我叫张小强，我叫张小强。意思就是 ຂ້ອຍຊື່ວ່າ ສາວ ສຽງ ຈາງ。我叫张小强，我叫张小强。好，那么王小华他听不清楚，他说：张小强，张小强。意思就是 ສາວ ສຽງ ເປື້ອນ ສາວ ສຽງ ເປື້ອນ ເພາະວ່າລາວຟັງບໍ່ຊັດເຈນ. 张小强他说：我姓张，我不脏。我姓张，我不脏。意思就是 ຂ້ອຍນາມສະກຸນ ຈາງ ຂ້ອຍບໍ່ເປື້ອນ. ຂ້ອຍນາມສະກຸນຈາງ ຂ້ອຍບໍ່ເປື້ອນ. 我不髒 ຂ້ອຍບໍ່ເປື້ອນ. 王小華說：哦，對不起，張小強。哦，對不起，張小強。意思就是，ໂອ້ ຂໍໂທດ 小強張 小強張。張小強說：沒關係，沒關係，沒關係。意思就是ບໍ່ເປັນຫຍັງ。好，這個是課文內容，課文內容。好的，那麼我們再來讀一遍。你好，你好，ສະບາຍດີ。你好，ສະບາຍດີ。我是王小華，你呢？我是王小華，你呢？ຂ້ອຍແມ່ນ 小華王 ເຈົ້າເດ？我叫張小強，我叫張小強。ຂ້ອຍຊື່ວ່າ 小強張。張小強，張小強。張小強，小強張 或者小強ເປື້ອນ ຖ້າແປຕາມໂຕເນາະ 小強ເປື້ອນ ເພາະວ່າລາວໄດ້ຍິນບໍ່ຊັດເຈນ ກໍເລີຍໃຊ້ຄຳວ່າ 張 ເປັນ 張. 我姓張，不是髒。我姓張，不是髒。ຂ້ອຍນາມສະກຸນຈາງ ຂ້ອຍບໍ່ເປື້ອນ. 哦，對不起，張小強。對不起，哦，對不起，張小強。ໂອ້ ຂໍໂທດ 小強張。沒關係，ບໍ່ເປັນຫຍັງ，沒關係。好的，這是我們的課文，課文。好，接下來我們來看一下我們的句子，重要的句子。 ເຮົາມາເບິ່ງປະໂຫຍກທີ່ສຳຄັນໃນບົດທີ 5 ນີ້ມີຫຍັງແດ່. 第一個，這是我家，這是我家，就是 ນີ້ແມ່ນຄອບຄົວຂອງຂ້ອຍ。這是我家。第二個，我愛爸爸，我愛爸爸，意思就是 ຂ້ອຍຮັກພໍ່ຂອງຂ້ອຍ。我愛爸爸，ຂ້ອຍຮັກພໍ່ຂອງຂ້ອຍ ຫຼືວ່າຂ້ອຍຮັກພໍ່ກໍໄດ້ຄືກັນ. 下一個，我愛媽媽，我愛媽媽，ຂ້ອຍຮັກແມ່ຂອງຂ້ອຍ，或者說 ຂ້ອຍຮັກແມ່ ຂ້ອຍຮັກແມ່ 也可以。最後，我愛我家，我愛我家，我愛我家，意思就是 ຂ້ອຍຮັກຄອບຄົວຂອງຂ້ອຍ. 好，這是我們今天的內容. ນີ້ແມ່ນບົດຮຽນທີ່ເຮົາຮຽນໃນບົດນີ້ເນາະ. ສຳລັບບົດທີ 5 ຫຼືວ່າ EP ທີ 5 ນີ້ກໍມີປະມານນີ້. ຖ້າວ່າທຸກຄົນມັກຮຽນພາສາຈີນ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມຊ່ອງໄວ້ເນາະ ເພື່ອເປັນກຳລັງໃຈ ແລະ ກໍເພື່ອບໍ່ພາດບົດຮຽນໃໝ່ໆທີ່ຈະເອົາມາລົງໃຫ້ທຸກຄົນໄດ້ຮຽນຮູ້ນຳກັນເນາະ. 好的，如果你喜歡我教的課，別忘了點讚、分享和關注我哦。好的，我們下次見，大家再見。